ຄໍໄກ່ ປາຄໍເປັດຄໍໄກ່ນຳລູກນຳຫຼານ. ເຕັ້ນແລ່ນເອົາເອງຫັ້ນແຫຼະ. ອັນນີ້ໃຫ້ລູກເຕັ້ນແລ່ນ ເຂົາເຈົ້າກໍ ແມ່ຕູ້ນະຊິໄປຫາຄໍເປັດຄໍໄກ່ ໄປຂໍນຳລູກນຳຫຼານ. ໃຫ້ໂຮມໄວ້ ໂຮມໄວ້ ນ້ຳແຊບ. ໂດຍ ຕຸ ໂດຍ ເອົາ ກະມີແຕ່ວ່າຕາມນັ້ນຫັ້ນແຫຼະເດີຕູ້ເດີ ຕາມທີ່ທາງເຈົ້າສະດວກສະບາຍເດີ. ໂດຍ. ໃຫ້ມັນທ່ວງມັນທັນ ໃຫ້ມັນແລ້ວນີ້ແຫຼະ. ຄືທາງເຮົານີ້ບໍ່ຍາກດອກ ເຮົານັ້ນຈັ່ງໃດກໍໄດ້ ໄດ້ເບິດເທົ່ານັ້ນ. ໄດ້. ໃຫ້ມັນທ່ວງມັນທັນຫັ້ນແຫຼະ. ອັນນີ້ໃຫ້ທັນເຖົ້າທັນແກ່ເຂົາ ແບບນັ້ນ ແມ່ນ ກໍຂຶ້ນແຕ່ເຊົ້າ. ໂດຍ. ເຮົາກໍໄປຫາເພິ່ນ ອາຈານເພິ່ນຂ້າງແນ່ມາຊຸດ ແມ່ນ ເຮືອນຊຸດຊານຂ້າງແນ່ ອາຈານໃນບ້ານນີ້ແຫຼະ. ອັນນີ້ກໍໃຫ້ຢູ່ດີມີແຮງຫັ້ນແຫຼະ ແມ່ນ ເຂົາວ່າເທົ່ານັ້ນເທົ່ານັ້ນ ຄັນຊິນແລ້ວ 14 15 ແລ້ວເຊົາ ເຂົາວ່າ. ເຮົາກໍຕອນແລງເຮົາຊິຫາໄກ່ສອງໂຕ ບໍ່ຫຼາຍດອກໄກ່ ໂຕລະແສນເຮົາຊື້. ອັນນີ້ກໍແຕ່ເຮົາໄປເອົາຜູກຄືກັນໝົດອັນນັ້ນແຫຼະ. ອັນກັບນາຍຊ່າງຂຶ້ນເຮືອນພ້ອມ ຢູ່ໃນມື້ດຽວກັນເລີຍເນາະ. ມື້ດຽວເດ້ ບໍ່ເຮັດໄດ້ວ່າ. ໂອເຄ ຊັ້ນເນາະ. ແລ້ວມັນລຳບາກຄັນເຮັດແບບນັ້ນ. ເອົາ ຈັ່ງຊັ້ນເດີຕູ້ເດີ ຖ້າວ່າຈັ່ງຊັ້ນແຫຼະ ອັນນີ້ພີ່ນ້ອງເອີຍເນາະ ກະເປັນທາງສິນນ້ຳໃຈ ທາງພໍ່ກັບແມ່ເນາະ ພໍ່ອຳພອນກັບແມ່ຕິກ ທີ່ເພິ່ນເຮັດເຮືອນເຮັດຊານໃຫ້ນີ້ ທາງພໍ່ກັບແມ່ລາວກະໄດ້ແບ່ງເງິນຈຳນວນໜຶ່ງ ຈຳນວນ 500,000 ກີບນີ້ ໄວ້ໃຫ້ທາງພໍ່ຕູ້ເດີ. ໂດຍ. ເພິ່ນໃຫ້ເຈົ້າຊື່ໆນີ້ແຫຼະຕູ້ເອີຍ. ໂດຍ. 500,000 ກີບເດີ. ໂດຍ. ເອົາຕູ້ເອົາ ໂອເຄ ນັ້ນແຫຼະ ໃຫ້ແມ່ຕູ້ໄດ້ ເຮົາເອົາ 100,000. ບໍ່ ເພິ່ນ ອັນນີ້ຕ່າງຫາກ ເພິ່ນໃຫ້ເຈົ້າ ອັນນີ້ນັ້ນ ບໍ່ກ່ຽວກັບແມ່ຕູ້ ຕົວແມ່ຕູ້ຜູ້ນັ້ນ. ເພິ່ນໃຫ້ເຈົ້າໄວ້ໃຊ້ໄວ້ສອຍ ເຮັດຕົນເຮັດໂຕຫັ້ນແຫຼະ. ທາງມອງ ໂດຍ ກໍມີແຕ່ວ່ານີ້ເດີ ເຮົາຊິເວົ້າສູ່ຟັງ ຕາມທີ່ທາງບ່າວຕູນກໍໄດ້ລົມກັບແມ່ ກ່ອນຈະລົງມືເຮັດ ກ່ອນຈະສ້າງບ້ານຫຼັງນີ້ຂຶ້ນມາ. ໂດຍ. ແລະພໍດີທາງເຮົານະໄດ້ລົມກັບທາງພໍ່ກັບແມ່ລາວວ່າ ເຮືອນຫຼັງນີ້ ນະຕອນນີ້ ຊຶ່ງແມ່ຕູ້ກໍຍັງມີບຸນວາສະໜາ ຫຼືວ່າຍັງຢູ່ນຳທາງນ້າບ່າວຢູ່ ໂດຍ ຢູ່ ກໍຍັງເປັນສິດຂອງແມ່ຕູ້ເດີ. ໂດຍ. ໃຫ້ຮັບຮູ້ນຳກັນເດີ. ຖ້າສົມມຸດວ່າມື້ໃດມື້ໜຶ່ງເບິດບຸນທາງແມ່ຕູ້ ເຮືອນຫຼັງນີ້ ເຮົາຊິມອບໃຫ້ທາງພໍ່ຕູ້ກັບແມ່ຕູ້ນີ້ ໂດຍ. ຄືລູກລາວນີ້ຊິບໍ່ມີສິດເດີ. ໂດຍ. ຕາມທີ່ພໍ່ກັບແມ່ລາວເວົ້າເດີ. ລູກ ແມ່ນລູກແມ່ຕູ້ນີ້. ໂດຍ. ມີແຕ່ມອບໃຫ້ທາງ ເພາະວ່າໜຶ່ງ ທາງພໍ່ຕູ້ກັບແມ່ຕູ້ນີ້ເບິ່ງແຍງລາວນີ້. ໂອ້ຍ ໂດຍ. ເບິ່ງແຍງລາວເປັນຫຍັງເປັນຫັ້ນເປັນນີ້ ກໍແມ່ນແຕ່ເຈົ້າເບິ່ງນີ້. ເພາະສະນັ້ນແລ້ວ ຖ້າວ່າເບິດບຸນເບິດຫຍັງລາວແລ້ວ ລາວບໍ່ຢູ່ນຳແລ້ວ ເຮືອນຫຼັງນີ້ແມ່ນທາງພໍ່ຕູ້ກັບແມ່ຕູ້ນີ້ເດີ. ໂອ້ຍ ຫົວເດ້ ເຮັດປັ່ນແມ່ມຸດດຽວນີ້ເນາະ ເຫັນວ່າກໍໄດ້. ສະບາຍດີ. ສະບາຍດີລະ. ເອົາ ພີ່ນ້ອງ ພົບເຈີກັນເດີ ພີ່ນ້ອງເດີ ບາດນີ້ເນາະ ໃນຄລິບນີ້ ຍັງລຸງ ເນາະ ຢູ່ເຮືອນແມ່ຕູ້ອາຍຸ 6 ປີ ພີ່ນ້ອງເອີຍ ຖືວ່າຊິເປັນແມ່ມົດ. ໂດຍ. ໂອ້ຍ ໃຊ້ອັນວ່າຊິໄປຫາຈັບກິນຫຍັງບັດນີ້? ເປັນແມ່ມົດຊິໄປຫາຈັບກິນຫຍັງ? ຈັບກິນຄົນ. ຈັບກິນຄົນ. ໂອ້ຍ ບໍ່ໄຫວຕິເອີຍເນາະ. ໄປຫາກິນ ຊິກິນໃຜ? ພຸ້ນ ໄປກິນໃນຫາດບໍ່? ໂອ້ຍ ເນາະ. ເອົາ ກໍຖືວ່າໄດ້ເກັບສີເກັບຫຍັງພີ່ນ້ອງເອີຍເນາະ ໃສອ່ອງຕ້ອງຢູ່ບາດນີ້. ປາດໂທ້ ໂຄດງາມພີ່ນ້ອງ. ສຸດໄດ້ບໍ່ກຶ? ແມ່ນ ງາມກວ່າເຮືອນກຶອະໄລ. ພຸ້ນ ພຸ້ນ. ເອົ້າ ຂຶ້ນກໍຂຶ້ນບໍ່ໄດ້ບາດນີ້. ຕ້ອງປ່ຽນທາງໄດ້ກຶເອີຍ. ປາດໂທ້. ຊິບອກໃຫ້ ປ່ຽນທາງໄດ໋. ອ່ອງຕ້ອງຢູ່ຕິເຮີ້ຍ. ຕຳມັນຖືກກັບໄມ້ນີ້ເນາະອ້າຍ. ເອີ ກິນຄັກດີເນາະ. ໂອ້ ສີເບິດໄປສາມປ່ອງພຸ້ນ ເບິດໄປສາມປ່ອງພຸ້ນເດ້ຄືເອີຍ. ວ່ານ້ອງມີຕູ້ລະວ່າເຮືອນລາວງາມກວ່າເຮືອນກຶ ງາມອີ່ຫຼີເນາະລຸງ. ເອີ ງາມກວ່າເຮືອນກຶອີ່ຫຼີ. ນັ້ນ ເວົ້າຢູ່. ໂອ້ ແມ່ນ ວ່າລາວໃສ່ຊຸດລາຕີມານັ້ນ ໂອ້ ຄັກໄດ໋ ຊິບອກໃຫ້ເດີ. ບໍ່ໄດ້ ອັນມື້ຂຶ້ນເຮືອນໃໝ່ລາວຊິໃສ່ຊຸດຫຍັງ? ຈັ່ງວ່າແຫຼະ ໂຕນີ້ຕ້ອງເບິ່ງນຳກັນອີກເທື່ອໜຶ່ງ. ຢາກເຫັນແມ່ຕູ້ແຕ່ງຊຸດສວຍໆ ງາມໆ ຂຶ້ນເຮືອນໃໝ່ຈັກເທື່ອນີ້ນະ. ເອີ ລາວຊິມີຊຸດໃດເນາະ? ເອີ້ນລາວມາດູເກືອ ເອີ້ນລາວມາເບິ່ງດູຫາ. ໂດຍ ສະບາຍດີອ້າຍ. ຕຳແຊບ ເກັບສີໜ້ອຍເນາະ ເກັບສີຮຽບຮ້ອຍແລ້ວບໍ່? ເອີ ເອົາ ພີ່ນ້ອງເອີຍ ບາດນີ້ມາເບິ່ງນຳກັນ ຊ່ວງທາງໜ້າເນາະ. ສຽງຈັກນີ້ກໍຄັກແນ່ດີບາດນີ້ ຕະໝ່ອມຢູ່. ໂອ້ ຄັກໆ ແລ້ວຮຽບຮ້ອຍແລ້ວພີ່ນ້ອງເອີຍ ຖືວ່າແລ້ວເສັດສິ້ນເປັນທີ່ຮຽບຮ້ອຍ. ບາດນີ້ ທາງນາຍຊ່າງເຮົາກໍຖອດຟືນຖອດໄຟອອກແລ້ວແລ້ວເນາະ. ຊ່ວງເຊົ້າໆ ມາເອົາຊ້ຳເຊົ້າ ຄືເວົ້າດີເນາະ ເຫັນວ່າຊ້ຳ ສາຍຢາຊ້ຳເຊົ້າກໍໄດ້. ຄັກແນ່ດີ. ເອີ ແຊບຢູ່ບໍ່ນ້ຳ? ມັນອອກເປັນນັ້ນເນາະ ຜົນລະໄມ້ເນາະ. ເອີ ດີ ເກີກິນຢູ່ບໍ່ນ້ຳນີ້? ອ່ະ ກູມີແລ້ວ. ຮະ? ກູມີແລ້ວ. ມີລະ? ໂດຍ. ເອີ ມີກໍໃຫ້ອ້າຍບຸນມີເທົ່ານັ້ນແຫຼະຊະ. ອ້າຍບຸນມີ ຢູ່ໃສ? ໃສ? ທາງໃດເຮີ້ຍ? ເອີ ພີ່ເນາະ. ເອີ ສະບາຍດີອ້າຍ ສະບາຍດີ. ເອີ ນ້ຳສົ້ມມາ. ໂດຍ ຕຸ້ຍ ອັນນັ້ນບໍ່ ຊິເອົາມາ ມັນມຸງນະ. ສະບາຍດີເດີ. ເອີຍ ເນາະ ຄືໃສ່ຫຼາຍໂຕແທ້ ສິ້ນກໍໄດ້. ຮະ? ມາພີ້ ມາພີ້ ມາພີ້ໃກ້ໆພີ້. ເອີຍ ກິນລະບໍ່ເຂົ້ານ້ຳຊ້ຳປານະ? ເອີ ກິນແລ້ວ. ໄດ້ຫຍັງກິນ? ຮະ? ກິນ ໄດ້ຫຍັງກິນ? ກິນແກງໜໍ່ໄມ້. ກິນແກງໜໍ່ໄມ້. ຕົ້ມເອົາຊື່ໆ ຕົ້ມເອົາຊື່ໆ ຕົ້ມບາບັງ. ເຈີໄປແລ້ວບັງ ເຈີໄປແລ້ວບັງ. ເອົາບັງເທື່ອຕົ້ມນະ. ເອີ ຂາດອັນນັ້ນຕົ້ມກິນ. ແລ້ວຮຽບຮ້ອຍບາດນີ້ ຮຽບຮ້ອຍ. ແມ່ເຈົ້າຊຸດແລ້ວມັນສະດອງ. ຮະ? ເຈົ້າຊຸດແລ້ວສະດອງ. ເອີ ບໍ່ອຶດອ້າຍຊິດ. ເຈົ້າຊິນໄມ້ບໍ່? ເອີ ບ້ານເດ້ ບ້ານເດ້. ອາຍົວເດ້. ອາຍົວບ້ານ. ປາກີ້ນີ້ກໍເພື່ອນເຈົ້າເດີ. ເອີ ກໍຕາມມາແມ່ໄມ້ ແຕ່ງໜ້າບໍ່? ເອີ ແຕ່ງບໍ່? ຄືຊິແຕ່ງໃຫ້ບໍ່? ຄືຊິແຕ່ງໃຫ້ແມ່ຕູ້ບໍ່? ເອີ ຢາກເກົາໃຫ້ຜົມຄັກແນ່ ຢາກໃຫ້ເກົາຜົມຄັກແນ່. ໂອ້ ໂອ້ ບໍ່ເປັນດອກເກົາ ຄືເຈົ້າສາວອັນແມ່ຕູ້ເອີຍ. ເອີ ເກົາມັດຈຸກຂຶ້ນນີ້ແຫຼະເນາະຕູ້ເນາະ. ເອີ ມື້ຂຶ້ນເຮືອນໃໝ່ໃສ່ຊຸດງາມໆ ອາບນ້ຳຫວີຜົມ ເອີ ຈັບເຈືອເດີຕູ້ເດີ. ເອີ ມື້ຂຶ້ນເຮືອນໃໝ່ເດີ. ເອີ ເຮັດງາມໆໂລດ. ເອີ FC ເພິ່ນກໍຍັງແຊວຢູ່ວ່າ ໂອ້ຍ ຊຸດລາຕີແມ່ຕູ້ໄປທາງໃດເດ້ ວ່າຊັ້ນ ເຫັນໃສ່ຊຸດມື້ນັ້ນເດ້. ອໍ ຊຸດກະໂປງຫັ້ນ. ເອີ ໂອ້ ລາວງາມເດີວ່າ. ເອີ ເອົາຄັກໆໄດ້ເດີ. ເອີ ກະກຽມໄວ້ແລ້ວບໍ່ ແນວຢາກແນວກິນ? ກະກຽມໄວ້ແລ້ວຄັກແນ່. ເອີ ຕຽມໄວ້ໃຫ້ແຂກຄົນເພິ່ນມາຂຶ້ນເຮືອນ ຍິນດີຂຶ້ນເຮືອນໃໝ່ນຳນີ້ ຕຽມໄດ້ຫຍັງສູ່ເພິ່ນກິນ? ຕຽມໄວ້ນະ ຊິມີຫຍັງສູ່ເພິ່ນກິນ? ເປັດໄກ່ຫັ້ນບໍ່ມີ. ເອີ ມີຫຍັງຊະ? ມີແຕ່ໜໍ່ໄມ້ຫັ້ນແຫຼະ. ມີແຕ່ໜໍ່ໄມ້. ຊິພໍກິນບໍ່? ພໍກິນເທົ່ານັ້ນແຫຼະ ແກງໜໍ່ໄມ້ກໍແຊບຄືກັນ. ແກງໜໍ່ໄມ້ກໍແຊບຄືກັນ. ແຊບ ເອີ ຄົນຫຼາຍເດ້ແມ່ຕູ້ ຊິພໍກິນ. ຄົນຫຼາຍແຊບ. ເອີ ຄົນຫຼາຍກິນແຊບ ແມ່ນບໍ່ຕູ້? ແມ່ນ. ຖ້າຄົນບໍ່ຫຼາຍນີ້ກິນບໍ່ແຊບຊິບໍ່? ເອີ ເຮົາວ່າມັນຢູ່ນຳຄົນແກງໄດ໋ຕູ້ເອີຍ. ອໍ ເຮົາອັນເປັນແກງຫັ້ນແຫຼະວ່າ. ແກງເປັນຢູ່ລະຫວາ? ເອີ ໃສ່ຫຍັງແດ່? ອັນໃສ່ຢານາງ ໃສ່ຜັກຂະແຍງກັບເຈ້. ໃສ່ຢານາງ ໃສ່ຜັກຂະແຍງ. ເອີ ແລ້ວມີ ແລ້ວກໍມີຫຍັງອີກ? ລ້ວກໍແປ້ງນົວໃສ່ປາແດກ. ແປ້ງນົວ ປາແດກ ເກືອ ໝາກພິກ. ເກືອ ໝາກພິກແດ່. ເບິດແຫຼະ. ເອີ ຈົບ. ບໍ່ມີເຂົ້າ ບໍ່ມີເຂົ້າເບືອບໍ່? ເອີ ແລ້ວກໍເຂົ້າເບືອ. ເອີ ຖືວ່າຄົບລົດແລ້ວນະເນາະ. ເອີ ຄົບ ຄົບຊຸດ. ເອີ ເອົາ ກໍຖືວ່າໄດ້ເກັບຮຽບຮ້ອຍບໍ່ອ້າຍ? ເກັບເຄື່ອງຮຽບຮ້ອຍເນາະ. ສາຍຟືນສາຍໄຟກູ້ແລ້ວບໍ່? ໂອ້ ບັດເຮືອນຊານຈະເຈນະ. ມີແຕ່ວ່າຍັງຂຶ້ນບໍ່ໄດ້ເດີ ເພິ່ນຍັງທາສີ ມັນຍັງອັນບໍ່ທັນໄດ້ແຫ້ງຄັກ. ມີແຕ່ວ່າຄັນແມ່ຕູ້ຢາກເຮັດອີ່ຫຼີເດີ ຖ້າເຈົ້າຢາກເຮັດອີ່ຫຼີ ເຈົ້າເກັບໄມ້ເກັບເສດຂະຫຍະແຖວຂ້າງເຮືອນເຈົ້ານີ້ ທຳຄວາມສະອາດເດີ ຄັນເຈົ້າຢາກເຮັດເດີ. ແຕ່ວ່າຢູ່ເທິງບໍ່ຟ້າວຂຶ້ນກະຢ່າ ມັນຍັງບໍ່ທັນແຫ້ງ. ເກັບຂະຫຍະນີ້ ພວກໄມ້ພວກຕອກກອງໄວ້ຢູ່ໝ່ອງໃດໝ່ອງໜຶ່ງເດີ. ຂະຫຍະນັ້ນ ພວກກັນກະຫຼາດກະຫຼົງມັນຫຍັງນຳໝູ່ນັ້ນນະ ແລ້ວເຈົ້າກໍເກັບໄວ້ເດີ. ທຳຄວາມສະອາດມັນຫຍັງມັນໃຫ້ຮຽບຮ້ອຍ. ໃຫ້ມັນສະອາດສະອ້ານຢູ່ເຮືອນເຈົ້າຫັ້ນແຫຼະ ເຮືອນເຈົ້າເດ້ນີ້. ເອີ ແມ່ນ. ບໍ່ໄດ້ແມ່ນວ່າເຮືອນຜູ້ອື່ນເດ້ ເຮືອນເຈົ້ານີ້ນະ. ເອີ ບໍ່ວ່າດອກ ເອົາເຮືອນຜູ້ອື່ນ. ເຮືອນເອງ. ເຮືອນເຈົ້າຫັ້ນແຫຼະ ເຮັດໃຫ້ເຈົ້າຢູ່ເດີ. ແຫ້ງ ອັນທີ່ອັນຈະຊານມັນຕິດ ມັນແຫ້ງຈັບເຈືອ. ເອີ ໃຫ້ມັນແຫ້ງຈັບເຈືອກ່ອນ. ທາງອ້າຍຊ່າງເພິ່ນຫາກກະທາຢານີ້ ມັນຍັງບໍ່ທັນໄດ້ແຫ້ງຄັກປານໃດ. ໃຫ້ມັນແຫ້ງຢາຄັກຈັບເຈືອ. ໂດຍ ນັ້ນແຫຼະ. ເພື່ອອ້າຍຊິຫາເຄື່ອງກິນນະ. ຮະ? ເພື່ອຊິຫາຜູ້ຊາຍເຄື່ອງກິນຫາລະຫວ່າງ ຫາລະຫວ່າງ. ເອີ ແນວມັນແຫຼະ ເຮັດໄດ້ຊະ. ພຸ້ນແຫຼະ ດຽວໃຫ້ເຮົາຂຶ້ນມາກ່ອນເດີ. ມີແຕ່ວ່າຫາມື້ຫາຍາມມາແນວໄວ້ບອກເຮົາເນີນໆເດີ. ເຮົາຊິໄດ້ກະກຽມໄວ້ໃຫ້. ນູ່ນນີ້ນັ້ນ ແຕ່ບໍ່ຕູນກໍໄດ້ບອກທາງລະບ່າວເພິ່ນແລ້ວລະ ພີ່ນ້ອງ ທາງພໍ່ຕູ້ນະ ກໍໄດ້ບອກເພິ່ນແລ້ວ ຕຽມໄວ້ໃຫ້ແລ້ວ. ກໍຈະບອກອ້າຍວ່າຂຶ້ນມື້ວັນທີຫຍັງ. ຍັງຢູ່ ລາວວ່າຊິໄປຫາເບິ່ງມື້ເບິ່ງຍາມກ່ອນ ລາວວ່າ. ດຽວຊິບອກອີກເທື່ອໜຶ່ງ ລາວວ່າຫັ້ນນະ. ພໍດີແລ້ວວ່າ ດຽວເຮົາຂຶ້ນມາພຸ້ນແຫຼະວ່າ ພໍດີທາງບໍ່ຕູນກໍວ່າຊິລົງໄປບ້ານກ່ອນ. ມື້ໃດກໍຂຶ້ນໄດ້. ມື້ໃດກໍຂຶ້ນໄດ້. ແຕ່ວ່າຫາມື້ຫາວັນດິນເກີດນີ້. ຮະ? ຫາມື້ຫາວັນດິນເກີດນີ້ຈະຂຶ້ນ. ເອີ ຫາມື້ຫາວັນ ມື້ງາມຍາມດີຫັ້ນແຫຼະ. ເອີ ແມ່ນ. ຂຶ້ນເຮືອນໃໝ່ໄຕ່ເຮືອນງາມເນາະ. ເອີ ກໍໃຫ້ມັນຈົບມັນງາມຫັ້ນແຫຼະເບາະ ໃຫ້ຢູ່ເຢັນເປັນສຸກຫັ້ນແຫຼະ. ແມ່ນ. ຫາເຂົ້າຄົວ. ຮະ? ອັນເຂົ້າຄົວເອງ ຫານຳພໍ່ນຳແມ່ເອງນະ. ຫານຳໃຜຕຸ? ຫາເຂົ້າຄົວ. ຫາເຂົ້າຄົວ. ເອົາວ່າເຮັດຫຍັງເຂົ້າຂົ້ວ? ມາໃສ່ລາບຊີ້ນບໍ່? ໃສ່ຫຍັງຊະ? ຄັນວ່າເຮັດເຮັດຊາ ກໍວ່າເຂົ້າຂົ້ວ ຫາເຈົ້າບໍ່ມີເຂົ້າຂົ້ວ ຊັ້ນພາຫວານ. ໄປແມ່ ຈູຈັກອັນເຂົ້າຂົ້ວອັນ ເອີ ໃສ່ເຂົ້າຂົ້ວ. ອັນໃດ? ອ້າວ ລາວວ່າທາງອ້າຍກໍໄປຂໍໄປຄົວ ທາງອ້າຍກໍ ໄປຂໍ ອັນນັ້ນ ຂໍແກງກະເຈົ້າ. ໄປຂໍຢູ່ໃສ? ເຂົ້າຄົວລູກຫຼານເອງຫັ້ນນະ. ໄປແຊະດອຍ. ເອີ ກໍຈະທັນໄກ່ ອັນໄກ່ທັນໝໍເອົາໄປ. ແປແມ່ຄື ຄັນບໍ່ຂໍນຳຈະໄດ້ຈັ່ງໃດ ລູກຫຼານເອີຍ ຈະມາໃຫ້ ຈະມາເຈາະໃຫ້ແມ່. ໄປຂໍເປັດຂໍໄກ່ ໄປຂໍເປັດຂໍໄກ່ນຳລູກນຳຫຼານ. ເອີ ເຕັ້ນແລ່ນເອົາເອງຫັ້ນແຫຼະ. ເອີ ອັນນີ້ໃຫ້ລູກເຕັ້ນແລ່ນ ເຂົາເຈົ້າກໍວ່າຈະມາວ່າຈະຢືມ. ແມ່ຕູ້ນະຊິໄປຫາຂໍເປັດຂໍໄກ່ ໄປຂໍນຳລູກນຳຫຼານ. ເອີ ໃຫ້ໂຮມໄວ້ ໂຮມໄວ້ແລ້ວພໍໄດ້ມາຂ້າຂຶ້ນເຮືອນໃໝ່ນີ້ບໍ່? ເອີ ແມ່ຕູ້ໄປກະວ່າຊິໄດ້ຢູ່ບໍ່? ເອົ້າ ຖາມກ່ອນ ຖ້າໄປຂໍນີ້ໄດ້ບໍ່? ຂໍນຳລູກຫຼານເອງນີ້. ເອີ ໃຫ້ເຈົ້າໂຮມໄວ້ນະ. ແມ່ນ ຄົນລະໂຕສອງໂຕເນາະ. ໝັ້ນໃຈວ່າຊິໄດ້ບໍ່? ອັນນັ້ນລະຈັ່ງວ່າ ບໍ່ແພ້ໝູ່ເຈົ້າຄືເກົ່າຫັ້ນນະ. ຮະ? ບໍ່ແພ້ໝູ່ເຈົ້າຄືເກົ່າຫັ້ນນະ. ບໍ່ແພ້ໝູ່ເຈົ້າຄືເກົ່າ. ບໍ່ ຄຳວ່າເຈົ້າຊິໄປຫາຂໍເປັດຂໍໄກ່ບ່ອນລະໂຕສອງໂຕ ເຮົາກໍຊິບໍ່ໄດ້ຕຽມຫຍັງຫັ້ນນະ. ໄດ້ ເນາະ. ເຈົ້າບໍ່ໄດ້ຕຽມ. ເຮົາຊິບໍ່ຕຽມຫຍັງ ເຮົາຊິບໍ່ຊື້ຫຍັງ ເຮົາຊິ ຕ້ອງ ວ. ບໍ່ແລ້ວ ມັນ ໄກ່ ສັດທີ່ແມ່ນກັນກໍປ່ອຍປະ. ນັ້ນ ສ່ວນນັ້ນສ່ວນໜຶ່ງແລ້ວເບາະ. ສ່ວນລູກຫຼານເອງຈະປ່ອຍນະ. ບໍ່ປ່ອຍແລ້ວເນາະ ຂຶ້ນເຮືອນແມ່ຕູ້ກໍບໍ່ປ່ອຍແລ້ວ. ຮະ? ຮະ? ຫາໃສນະ? ເພິ່ນກໍໄປແຊດອກ ຖວຍມາເອີຍ ແຊດອກບາລຳພໍ. ແມ່ນ. ເພື່ອຈະຖວຍມີແຊດອກ. ເອີ ອັນນີ້ເພິ່ນໄດ້ອາຫານເຈົ້າ ຄືກໍໄດ້ ບໍ່ຄືກໍໄດ້. ມັນຊິເປັນຫຍັງ? ເອີ ຖ້າແຕ່ອັນນັ້ນໂມກາຍລຸງນີ້ນະ. ຮະ? ອັນລຸງພໍ່ ອັນໂຕນນີ້ ລຸງພໍ່ໂຕນເປັນຈັ່ງໃດ? ງົວມັນກາຍມັນກໍ ເຄື່ອງກິນ ເຂົ້າກິນ ນ້ຳມັນຄືເກົ່າຫັ້ນ ມັນວ່າ. ອອນໄປໄວ້ກີ້. ເອີ ມັນແຕ່ງຕົວໄວ້ແບບນັ້ນ. ລຸງພໍ່ໂຕນມີງົວມີຄວາຍລາວໃຫ້ຂາຍ. ທາງເຮົານີ້ບໍ່? ໃຫ້ເຮົາເຮັດ ໃຫ້ເຮົາເຮັດແບບໃດ? ເຮັດຄືເກົ່າຫັ້ນ. ໃຫ້ເຮັດຄືເກົ່າ. ເອີ ມັນເບິດເງິນແລ້ວ. ເອີ ມັນບໍ່ມີເງິນແລ້ວບາດນີ້. ເອີ ເບິດເງິນແລ້ວ ມີແຕ່ແມ່ຕູ້ແຫຼະໄປຫາຢືມເຂົາ. ເອົາ ໄປຫາຂໍເຂົາ ເອົານຳລູກນຳຫຼານ ຄືເວົ້າມື້ກີ້ນີ້ເດ້. ລູກຫຼານເຂົາບໍ່ໃຫ້. ໄປຂໍແລ້ວບໍ່? ບໍ່. ຫັ້ນ ຄືຈັ່ງຮູ້ວ່າເຂົາບໍ່ໃຫ້ຊະ. ໄປຂໍເບິ່ງກ່ອນແຫຼະ. ລາວສັ່ງຍາກ ເຂົາຂໍ. ບໍ່ວ່າ ຂໍນຳລູກນຳຫຼານຊື່ໆ ກໍລູກຫຼານຊິຂີ້ຖີ່ແທ້. ເຫັນວ່າກໍໄດ້ເນາະ ຂໍນີ້ກວ່າຈັກໂຕຈັກໃດ ພໍໄດ້ມາຂ້າສູ່ແຂກຄົນເພິ່ນຂຶ້ນເຮືອນໃໝ່ໄຕ່ເຮືອນງາມນີ້ວ່າແນວນີ້ ເພິ່ນຊິບໍ່ໃຫ້ບໍ່? ຢູ່ໃສກໍຢ່າແຫຼະ ໄປຂໍເອົາ. ບໍ່ເຫັນໄດ້ປານນັ້ນນະ ແມ່ບໍ່ໄດ້ ໄດ້ເຮືອນໄດ້ຊານ ລູກຫຼານໄປຢູ່ໃນດົງໃນປ່າ ມີແຕ່ເຮືອນດິນເຮືອນຫຍ້າ. ມີແຕ່ເຮືອນດິນເຮືອນຫຍ້າ. ເອີ ເຮົາກໍໄປຂໍຢູ່ພຸ້ນແລ້ວ ເພິ່ນນອນຢູ່ນາ ຜູ້ກໍໄປຂໍຢູ່ນາແຫຼະ. ເອີ ລາວຄືວ່າທຸກຍາກ ເອີ ເຮືອນຊານ. ໃຜທຸກຍາກ? ເອົາ ເວົ້າພື້ນ. ເວົ້າພື້ນໃຜນະ? ລູກຫຼານເອງ. ເອີ. ຢາກຊໍແມ່ຮັ່ງມີແລ້ວ. ໃຫ້ຊໍ. ຈັກຊິວ່າຈັ່ງໃດເນາະ. ເອີ ເຮັດໄດ້ ຢ່າງໜ້ອຍກໍມີໄຮ່ມີນາຢູ່ເດ້ ເຂົ້ານ້ຳຊ່ຳປາກໍກຸ້ມຢູ່ກຸ້ມກິນຢູ່ແລ້ວວ່າ. ເອີ ກໍກຸ້ມໄດ້. ແນ່ ເອີ ດິນກວ້າງໆຫຼາຍໆກໍຂາຍແບ່ງອອກມາແລ້ວປຸກເຮືອນ. ລາວບໍ່ໄດ້ຢາກເນາະ. ເອີ ນີ້ ນັ້ນແຫຼະກໍຈັ່ງວ່ານັ້ນເນາະ. ຮຽບຮ້ອຍ ຮຽບຮ້ອຍແລ້ວຕູ້ເອີຍ. ປ້າ ມັນຫຍັງເດ້ບາດນີ້? ໂອ້ ຖົງ 30 ເຮົາຊື້ນຳເຂົາ. ປະຕູຊື້ກະປູ. ຊື້ໃຫ້ເຂົາວ່າ ເພິ່ນວ່າຍັງ ກະປູຂາຍ. ຮຽກດາອາເກກໍເຊົາ. ອໍ ເບິ່ງແດ່ພີ່ນ້ອງເອີຍ ມີແຕ່ກະປູໂຕງາມ. ໂອ້ ປະຕູຊື້ເທົ່າໃດນີ້ນະ? 60. 60 ພັນ. ເອີ ໃຫ້ເພິ່ນເອົາເມືອກິນ. ເອີໆໆ ເມຍ ຄັກແນ່ອີ່ຫຼີຊັ້ນ ອັນນີ້ຊື້ມາໃຫ້ທັງພໍ່ຊ່າງນີ້ບໍ່? ອ້າວ. ໂອ້ຍ ຂອບໃຈຫຼາຍໆເດີຕູ້ເດີ ຂອບໃຈຫຼາຍໆ. ມາແຕ່ເກືອໄກ່. ມາແຕ່ເກືອໄກ່. ຢູ່ນາພຸ້ນບໍ່? ເອີ ແຕ່ໄຮ່. ເອີ ມາແຕ່ໄຮ່ວ່າຊັ້ນ ມາແຕ່ນາ. ປ້າດ ກະປູມີແຕ່ໂຕງາມ. ມີແຕ່ໂຕໃຫຍ່ເນາະ. ເອີ ຈັກລາວຊື້ນຳໃຜ. ຄັກແນ່ອີ່ຫຼີນີ້. ປູຂາຍບໍ່? ກະປູແດງນະ. ປູແດງ. ເອີ ມັນແທ້ເດ້ນີ້ນະ. ຖົງລະ 30 ວ່າຊັ້ນ. ຈັກຊິແມ່ນມີຈັກໂຕນະເນາະ. ເຮັດ ຮະ? ຮອດບໍ່ສາວ? ຮອດ. ຖົງໜຶ່ງຫັ້ນໃດ. ເອົາ ເອີໆໆ ເນາະ ຕູ້. ເອີ. ໃຫ້ຄະແນນທັງອ້າຍຊ່າງເພິ່ນດູ ເພິ່ນເຮັດເຮືອນໃຫ້ນີ້ເປັນຈັ່ງໃດ? ລຸກມາເບິ່ງ ລຸກຂຶ້ນມາເບິ່ງກ່ອນ. ຄະແນນ. ເອີ ແນມເບິ່ງວ່າເປັນແນວໃດ ງາມບໍ່ ຫຼືວ່າຈັ່ງໃດ? ງາມລະພໍ່ເອີຍ ຜູ້ຊ່າງຜູ້ແປງ. ຮະ? ຄືບໍ່ຈັກແນວຊິວ່າເດ້ລຸງ ຄືວ່າງາມເຕັມທີ່ແລ້ວ. ງາມເຕັມທີ່. ໂດຍ. ສຸດແລ້ວບໍ່? ໂດຍ ບັດໄດ້ງາມ. ງາມເຕັມໃຈໄດ໋ລາວນະ. ເອີ ແມ່ຕູ້ລາວງາມເຕັມໃຈລາວນະ. ເອີ ເຕັມໃຈຢາກຢູ່ຢາກນອນລະພໍ່ເອີຍ. ເອີ ໂອ້ຍເນາະ. ເຕັມໃຈຢາກຢູ່ຢາກນອນແລ້ວ. ມັນກໍຕ້ອງງາມມາເລີຍ ເຮືອນແມ່ຕູ້ນະ. ອັນລຸງເສຍເງິນເສຍຄຳ. ເອີ ກໍແນວມັນແຫຼະ ໄດ້ເສຍເງິນເສຍຄຳແຫຼະ ກໍຢາກໃຫ້ມັນງາມຫັ້ນແຫຼະ. ເອີ. ກໍນັ້ນແຫຼະ ກໍຈັ່ງວ່າເບິ່ງນຳກັນຫັ້ນນະ ຄືເຮົາເວົ້າຫັ້ນເດີ ຕູ້ເດີ. ຄຳວ່າເຈົ້າຢາກເຮັດດີ ເຈົ້າເກັບອັນນັ້ນໄປຈູດເດີ. ອັນນັ້ນກະດາດອັນນັ້ນເດີ ແລະໄມ້ຕອກເຈົ້າກໍທ້ອນໄວ້ຕ່າງຫາກເດີ. ທາງຫຼັງນີ້ກໍຄືກັນເດີ. ຄຳເຈົ້າຢາກເຮັດ ແຕ່ວ່າຂຶ້ນນີ້ບໍ່ຟ້າວຂຶ້ນກໍຢ່າໃຫ້ມັນ ໃຫ້ມັນນັ້ນແຫ້ງກ່ອນເດີ. ທາສີຢູ່ ເພິ່ນເກັບສີຢູ່. ກໍເລີຍອັນນັ້ນກ່ອນເນາະ ໃຫ້ມັນແຫ້ງ ມັນອັນນັ້ນກ່ອນ. ຮຽບຮ້ອຍ ບາດມີແຕ່ວ່າໃຫ້ມັນແຫ້ງ ໃຫ້ມັນກ້ຽງມັນໄກວແລ້ວກໍໂອເຄ. ເອົາໄມ້ກວາດມາໃຫ້ແມ່ຕູ້ໄປ. ວ່າໄວ້ກວາດເຮືອນໃໝ່ລາວນີ້. ໄມ້ກວາດເດີຕູ້ເດີ. ໄມ້ກັນພອຍ. ຫາກແຕ່ບໍ່ ມື້ແລກມື້ໃດຊິຂຶ້ນເປັນຂຶ້ນໄປຕົວທີ່ແລນ ບໍ່ແລ້ວ ບໍ່ແມ່ນວ່າຂຶ້ນແນ່ອັນນີ້ ຄັນວ່າຂຶ້ນນັ້ນມື້ໃດ. ອັນ ຕະໄກແຫຼະລຸງ ຖາມແນວນີ້. ເຮົາຖາມມັນແນວນີ້ ເພິ່ນເວົ້າ ບໍ່ໃຫ້ຮອດ 14 15 14 15 ອັນນີ້ 11 ມື້ນີ້ແລ້ວ ເຂົາວ່າຄັນ 13 ແລ້ວຂຶ້ນໄດ້ ເຂົາວ່າ 13 ມື້ນີ້ 11 ບໍ່ມື້ນີ້ 11 ມື້ນີ້ເດ້. ເຂົາວ່າບໍ່ທັນດອກ ໃຫ້ເວົ້າແນວນີ້ ເນາະ. 11 ວັນຈັນ ຕົງກັບວັນທີ 1 1 ທັນວາ 12 ວັນອັງຄານ ຖືກວັນທີ 2 13 ວັນພຸດ ວັນພຸດ ຖາມແລ້ວ ເຂົາວ່າບໍ່ໃຫ້ກາຍວ່າ 14 ກັບ 15. ແຕ່ວ່າແບບນັ້ນແຫຼະ ມັນຄ່ອຍໄປພຸ້ນແລ້ວ ເຂົາວ່າ. ພໍ່ຕູ້ໄປເບິ່ງນະ. ເຂົາບອກເຮົາ. ຖ້າສົມມຸດວ່າບໍ່ທັນນີ້ ມັນມີມື້ໃດອີກແດ່ທີ່ຂຶ້ນໄດ້? ອັນນັ້ນຍັງວ່າເຮົາບັດ ຕົງກັບວັນທີ ບໍ່ທັນເນາະ ເຮົາວ່າ ເພິ່ນວ່າແນວນີ້ ເຮົາວ່າ ຕົງກັບວັນທີ 3 ເນາະ ວັນທີ 3 ທີ 2 ທີ 3 ນີ້ນະ ຟັງເວົ້ານີ້ເນາະ ຕູ້ເນາະ. ມື້ນີ້ 11 ບໍ່? 11 ຄ່ຳ 11 ຄ່ຳມື້ນີ້ເນາະ 11 ຄ່ຳຕົງວັນທີ 1 12 ຄ່ຳຕົງກັບວັນທີ 2 13 ຄ່ຳຕົງກັບວັນທີ 3 14 ຕົງກັບວັນທີ 4 ແຕ່ວ່າເພິ່ນໄດ້ ເພິ່ນບໍ່ໃຫ້ ເພິ່ນວ່າຫັ້ນ ແຕ່ວ່າວັນສິນບໍ່ໃຫ້ຂຶ້ນ. 14 15 ແລ້ວເພິ່ນບໍ່ໃຫ້ຂຶ້ນ. ໂອ້ ຄັນວ່າໄດ້ ຄັນວ່າເພິ່ນບໍ່ໄດ້ແລ້ວກໍຖ້າເພິ່ນແຫຼະ ຄ່ອຍກໍຄ່ອຍແຫຼະ. ຄ່ອຍນີ້ແມ່ນຕົງກັບວັນທີຫຍັງ? ບໍ່ຈັກແຫຼະ ເພິ່ນບອກວ່າແນວນັ້ນ ມັນບໍ່ທັນແລ້ວ ເຮົາວ່ານີ້ນະ. ວັນທີ 13 ວັນທີ 3 ຕື່ນມື້ເຊົ້າວັນທີ 3 ແລ້ວແມ່ນຂຶ້ນຊິບໍ່ຕຸ? ມັນພັດ ເຮົາພັດວ່າຊິລົງມື້ແລງມື້ອື່ນນີ້ກໍຢ້ານບໍ່ໄດ້ຂຶ້ນມາ ວ່າຊິພາລູກຊາຍເພິ່ນເລາະງານບຸນກ່ອນ ຕູ້ເອີຍ ບຸນວັນຊາດຢູ່ເຊໂນນີ້. ກໍຈະກ່ຽວຫຍັງ ກໍທາງລຸງເພິ່ນຂຶ້ນຖ້າກ່ອນ ປານນັ້ນກໍຄ່ອຍສະເຫຼີມສະຫຼອງຕາມຫຼັງກໍໄດ້. ບໍ່ໄດ້ຖ້າແລ້ວ ເຮົາຊິເອົາບອກວ່າຄົນເຖົ້າແກ່ຮອດວັນນັ້ນແລ້ວ ອັນມີແຕ່ຢູ່ຜູກແຂນຢູ່ອັນນີ້ ຄັນເຂົາບໍ່ໄດ້ເມືອ ແຕ່ວ່າຂຶ້ນແລ້ວວ່າຜູກແຂນອັນນີ້ເລີຍ ແລ້ວບ່ອນດຽວເລີຍ. ບໍ່ຢາກເຮັດຫຼາຍແນວ. ດີຄືກັນ. ເຮົາເຮັດແນວນັ້ນກໍຈະບອກໃຫ້. ເຮົາຊິຕອນມື້ແລງນີ້ເຮົາຊິພາໄກ່ ໂດຍ ສອງໂຕ ສອງໂຕ ຜູກແຂນເພິ່ນນີ້ ເພິ່ນສ້າງເພິ່ນນີ້. ໂອ້ ແລ້ວມີໝໍເຂົ້າໄປປັດ ຢ້ານມັນແຜ່ໃນນັ້ນໃນນີ້ນະ. ໂດຍ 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 ໄປຢາກຄັກແນ່. ແມ່ນ ແມ່ນ. ແລ້ວເຮົາບັດ ຄັນວ່າແບບນັ້ນບໍ່ຈັກແລ້ວ ແຕ່ວ່າເຮົາ ມັນຕອນແລກເຮົາຊິໄປຫາຊື້ໄກ່. ແລ້ວມື້ 13 ເຂົາບອກວ່າ 13 ນີ້ ໂອ້ ໃຫ້ຂຶ້ນ. ຄັນວ່າ ກໍຈະເວົ້າອັນ ອາໄສພອນທະມົນ ອາໄສອາຈານເຮົາກໍຂຶ້ນເຮືອນກໍໃຫ້ຢູ່ດີມີແຮງ ເພິ່ນນີ້ກໍໃຫ້ຢູ່ດີມີແຮງຄືກັນ ເພິ່ນເຮັດເດ້ເຮັດແນວ ໂດຍ ແປກັນແບບນັ້ນແບບນີ້ ໂດຍ. ຄັນວ່າຄອຍແລ້ວເຂົາວ່າ ໂອ້ຍ ບໍ່ໄດ້ ເພິ່ນວ່າແນວນັ້ນ ຄັນຄອຍແລ້ວກໍມັນຍາກແລ້ວເຂົາວ່າ. ຄຳຄອຍກໍຊິໃຊ້ເວລາດົນອີກຕິ. ໂອ້ ດົນແລ້ວ ເພື່ອຊິອັນນັ້ນເນາະ. ໂອ້ ເອົາ ມີແຕ່ວ່າຈັ່ງຊັ້ນແລ້ວກໍ ຈັ່ງໃດເດ້ເນາະ ພີ່ນ້ອງເອີຍ ບາດນີ້ມັນມາແບບກະທັນຊິດແທ້ເດ້ບາດນີ້. ມີແຕ່ວ່າທາງບໍ່ຕູນຊິເບິ່ງອີກເທື່ອໜຶ່ງກ່ອນ. ດຽວຄຳວ່າມັນຈັ່ງຊັ້ນລະ ທາງພໍ່ຕູ້ລະກະ ອັນນີ້ແຫຼະ ຫາວັນໃກ້ເຮືອນຄຽງຍາດຕິພີ່ນ້ອງນີ້ແຫຼະ. ເອື້ອຍນ້ອງເອງນີ້ ເອື້ອຍນ້ອງເຮົາເອງ. ໝົດໝໍ້ເຂົ້າປຽກ ເຮັດ ຢ້ານມັນແຜ່ກັນນະ. ໂດຍ ເຮັດຊານແລ້ວ ບັດນີ້ເຮົາຊິ ບໍ່ແມ່ນວ່າຊິຂຶ້ນຕ່າງຫາກ ບັດນັ້ນຜູກແຂນຕ່າງຫາກ ບໍ່ແມ່ນ ເຮົາຢ່າເອົາມື້ດຽວໂລດ. ແມ່ນ ມັນສະບາຍກໍ ເຮັດໃຫ້ມັນແລ້ວບາດດຽວເລີຍເນາະ ຕູ້ເນາະ. ໃຫ້ແລ້ວ ແບບວ່າໃຫ້ແລ້ວອັນນີ້ແລ້ວ ເຮັດແນວໃດ. ໂດຍ ຊິນ້ອຍວ່າຖ້າອັນນັ້ນນີ້ບໍ່ໄດ້ ເນາະ ເຮົາຊິໄປຫາຕອນແລງ. ໄດ້ຄືກັນຕູ້ ເອົາທີ່ສະດວກເດີຕູ້ເດີ. ຖ້າວ່າພໍ່ຕູ້ສະດວກມື້ໃດ ແລ້ວກະຈັດແຈງໃຫ້ມັນແລ້ວໂລດ. ເພິ່ນບອກເຮົາວ່າອັນແຫຼະ ມັນວ່າຢ່າໃຫ້ອັນນັ້ນເດ້ ຢ່າໃຫ້ວັນສິນ ວັນທີ 15 ແຫຼະ ເຊົ້າ ມັນຄ່ອຍໄປພຸ້ນແລ້ວ. ເປັນວ່າ ອັນນີ້ເອົາ 13 ເຮືອນຂະເຈົ້າ ອີງຕາມຂະເຈົ້າ. ທາງອັນນີ້ກະຜູກແຂນພ້ອມເລີຍ ແລ້ວຂຶ້ນເຮືອນພ້ອມ ມື້ດຽວຫັ້ນ ຈົບ. ເພາະວ່າຢາກເຮັດອັນຫຼາຍເທື່ອ ມັນເຮົາກໍທຸກຍາກປາກໝອງ. ແມ່ນ ເອົາເທື່ອດຽວຫັ້ນແຫຼະກໍແລ້ວ. ໂດຍ ນ້ອງເຮົາເອງແຫຼະ. ແມ່ນ ໄດ້ຄືກັນ ແນວນັ້ນກໍໄດ້ຄືກັນໂຕ. ໄດ້ແນວນັ້ນ ບໍ່ແມ່ນວ່າແນວນັ້ນ ເອົາໃຫ້ມັນແລ້ວ ແລ້ວຮີດຄອງ ໃຫ້ມັນແລ້ວມັນທົ່ວເນາະ. ແລ້ວມັນທົ່ວ. ແມ່ນ ແມ່ນ ເອົາຕາມນັ້ນແຫຼະ. ຕາມເພິ່ນບອກຫັ້ນ. ໂດຍ ຕາມແລ້ວ ວານນີ້ເຂົາມາບອກ. ເອົາເຂົ້າມາ ກໍຕາມແລ້ວນັ້ນ ມື້ດຽວແບບໃຫ້ເວົ້າຫັ້ນ ຜູກອັນດຽວຫັ້ນ. ມື້ດຽວຫັ້ນ. ໂດຍ ເຮັດມື້ດຽວນະ. ບັດນີ້ຊະນະກັນ ອັນນີ້ເຮົາກໍຮັກແພງ ຈັກຄົນກໍຜູກນຳກັນໝົດ ມື້ດຽວ. ລູກຜູ້ມານີ້ກໍຜູກນຳກັນໝົດ ແມ່ເຈົ້າກໍຜູກ. ໂດຍ ອັນນີ້ກໍເຮົາຍັງບໍ່ວ່າດອກວ່າໄດ້ເງິນນະຄຳ ແປວ່າມື້ດຽວຂຶ້ນພ້ອມດຽວ ແນວໃດແນວໃດກໍພ້ອມມື້ດຽວຫັ້ນ. ແລ້ວໂລດ. ໄດ້ຕູ້ ໄດ້ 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 ເອົາຕາມນັ້ນເລີຍກໍໄດ້ ບໍ່ເປັນຫຍັງ. ແບບນັ້ນເຂົາບອກ. ໂດຍ ເພື່ອຄວາມສະດວກສະບາຍວ່າຊັ້ນຊະ. ເຮົານະບໍ່ຍາກດອກເຮົານະ ຍາມໃດກໍໄດ້ເຮົານະ ຂໍແຕ່ວ່າໃຫ້ສະດວກສະບາຍ ທັງເຈົ້າເຮັດແລ້ວແລ້ວ ແລ້ວແມ່ນໃຫ້ມັນແລ້ວຮີດແລ້ວຄອງຫັ້ນແຫຼະ. ແລ້ວບັດນີ້ເຮົາກໍຫາເຖົ້າຫາແກ່. ໂດຍ ເຮົາຜູກ ໂດຍ ໄດ້ຍ້ອນ ມັນໄດ້ຍ້ອນກໍເຮົາເວົ້າແລ້ວບອກແບບນີ້. ໂດຍ ກໍດີໃຈແລ້ວ. ເພິ່ນບອກແນວນັ້ນ ວານນີ້ເພິ່ນມາບອກ ມື້ໃດເຈົ້າຊິຂຶ້ນ ວ່າບໍ່ຈັກເດ້. ຄັນຊິ 15 ແລ້ວເປັນອັນນັ້ນບໍ່ໄດ້ ຊິນໃຫຍ່ເຂົາວ່າ. ມັນຕົງກັນແນ່ເນາະ. ຕົງແລ້ວ ມັນ ເຈົ້າ ເຮົາເປັນມັກບ່ອນສຸກ ບໍ່ໄດ້ດອກ ເຂົາວ່າ. ໂອເຄ ໂອເຄ ມັນລົດຍາກເນາະຕູ້ເນາະ. ຍາກ. ຖ້າວ່າ ຖ້າສົມມຸດວ່າເຮົາຂຶ້ນມາບໍ່ທັນກໍບໍ່ເປັນຫຍັງ ເຮົາຜູກນຳຫຼັງກໍໄດ້ເຮົານະ. ເຮົາຢ້ານໄດ້ລົງໄປ ຕາມ ມີແຕ່ວ່າທາງພໍ່ຕູ້ຢູ່ພີ້ແຫຼະ ເຮັດໃຫ້ມັນແລ້ວມັນທົ່ວໂລດຕູ້ເອີຍ. ແຕ່ວ່າຕອນແລກນະເຮົາຊິໄປຫາໄກ່. ໂດຍ ແຕ່ວ່າມື້ນີ້ວັນທີ 1 ມື້ລະວັນທີ 2 ເນາະ. ໂດຍ ມື້ວັນທີ 2 ແລ້ວບັດນີ້ມື້ວັນທີ 3 ມັນແປວ່າ 13 ຄ່ຳ. ຕື່ນມາລະແມ່ນ ແມ່ນມື້ມັນລະ. 13 ມັນມື້ມັນ. ໂດຍ ເຮົາວ່າຊິຂຶ້ນມາມື້ນັ້ນແຫຼະ ແຕ່ເຮົາຊິຂຶ້ນມາເຮົາຢ້ານບໍ່ທັນຕອນເຊົ້ານະ ຕອນແລງກໍບໍ່ເປັນຫຍັງເນາະ ໃຫ້ເຈົ້າເຮັດກ່ອນ. ໄດ້ ເຈົ້າເຮັດກ່ອນ. ໃຫ້ເຈົ້າເຮັດກ່ອນໂລດ ຊ່ວງເຊົ້າໆນະ ເຮັດໃຫ້ມັນທັນນີ້ນະ ບໍ່ຍາກດອກ. ຊິກິນເຫຼົ້າເມົາສຸລານີ້ນະ ມີແຕ່ນ້ຳຫວານ ນ້ຳຫວານ. ໂດຍ ນ້ຳບອກ ອັນນີ້ຍັງຫາໝົດບ້ານນີ້ກໍບໍ່ໄດ້ແລ້ວ. ແມ່ນ ເອົານິກໆນ້ອຍໆນີ້ແຫຼະ ຍາດຕິພີ່ນ້ອງເຮົາບ້ານໃກ້ເຮືອນຄຽງນີ້ແຫຼະ ຫາເລົ່າເອົາເພິ່ນນິກໆນ້ອຍໆນີ້ແຫຼະເດີ. ມີແຕ່ ເຫຼົ້າກິນນັ້ນກໍແບບໃນໃຈນີ້ ນ້ອຍນິດເດີ. ກະຟັງເບິ່ງ ແຕ່ຄຳບໍ່ຊ່ວງທ່ຽງນີ້ກະຊ່ວງບ່າຍເຮົາຂຶ້ນມານະ ວັນທີ 13 ນະ. ບ່າຍ. ແມ່ນ ເພາະວ່າ ໄປຈ້າງກໍຕາມຄະແນນເຮົາແລ້ວ. ມີແຕ່ວ່າບໍ່ຖ້າເຮົາກໍໄດ້ ມີແຕ່ເຮັດໃຫ້ມັນແລ້ວໂລດຕູ້ເອີຍ ເຮັດໃຫ້ມັນແລ້ວໂລດ ໃຫ້ມັນທັນພິທີທາງນີ້ແຫຼະ. ໂດຍ ດຽວເຮົາຂຶ້ນມາແລ້ວຈຶ່ງຜູກກໍໄດ້ ບໍ່ຍາກດອກເຮົານະ ເພາະວ່າເຮົາເດີນທາງຂຶ້ນມາເພື່ອຊິຮອດ ມັນລົດຕົງກັນພໍດີຫັ້ນນະ ພີ່ນ້ອງເອີຍເນາະ. ພໍ່ຕູ້ລາວບັນຫາມື້ໄດ້ມື້ນີ້ ມື້ວັນທີອັນນັ້ນ 13 ວ່າ ອັນ 13 ຄ່ຳແລ້ວ ຕົງກັບວັນທີ 3 ວ່າຊັ້ນນະ. ເພິ່ນບອກ ໂອ້ ຄັນວ່າ 14 15 ໄດ້ເຊົາ ເພິ່ນວ່າ. ແມ່ນບໍ່ໄດ້ແຫຼະເນາະ. ອ້າຍເອີຍ ເຊົາ. ເຂົາເວົ້າແນວນັ້ນ. ເອົາ ມີແຕ່ຕາມນັ້ນແຫຼະເດີຕູ້ເດີ ເອົາຕາມທີ່ສະດວກເດີ. ຄັນວ່າຍາມໃຫ້ອອກໄມ້ຄ່ຳໜຶ່ງ ໂດຍ ກາຈັບຫຼັກ ສອງຄ່ຳໄມ້ທັບທາງ ສາມຄ່ຳໜັງຍາງເບັນນີ້ ເຮົາກໍບໍ່ຢາກປານໃດ. ບັດນີ້ສີ່ຄ່ຳ ນົກອິນທີຈັບໄວ້ ກໍເຮົາກໍເຫັນດີ. ບັດນີ້ເຂົາວ່າ ໂອ້ ບັດນີ້ອາຈານເຂົາກໍເວົ້ານີ້ ທຳມະດາເຮົາອັນຊີ້. ແຕ່ວ່າເພິ່ນຫາແລ້ວ ແປວ່າຍາມໃຜຍາມມັນ ຄັນຍາມ ອັນຄືພໍ່ຕູ້ນີ້ມັນເວົ້າແນວນີ້ ຄັນວ່າເອົາໄມ້ແບບວ່ານີ້ ຄັນວ່າອັນນີ້ ເອົາໄມ້ຄັບ 11 ແຕ່ວ່າອັນນີ້. ໂດຍ ຕູ້ອະ ນ້ຳແຊບ ໂດຍ ຕູ້ ໂດຍ ເອົາ ກະມີແຕ່ວ່າຕາມນັ້ນຫັ້ນແຫຼະເດີຕູ້ເດີ ຕາມທີ່ທາງເຈົ້າສະດວກສະບາຍເດີ. ໂດຍ. ໃຫ້ມັນທ່ວງມັນທັນ ໃຫ້ມັນແລ້ວນີ້ແຫຼະ. ຄືທາງເຮົານີ້ບໍ່ຍາກດອກ ເຮົານັ້ນຈັ່ງໃດກໍໄດ້ ໄດ້ເບິດເທົ່ານັ້ນ. ໄດ້. ໃຫ້ມັນທ່ວງມັນທັນຫັ້ນແຫຼະ. ອັນນີ້ໃຫ້ທັນເຖົ້າທັນແກ່ເຂົາ ແບບນັ້ນ ແມ່ນ ກໍຂຶ້ນແຕ່ເຊົ້າ. ໂດຍ. ເຮົາກໍໄປຫາເພິ່ນ ອາຈານເພິ່ນຂ້າງແນ່ມາຊຸດ ແມ່ນ. ເຮືອນຊຸດຊັ້ນຂ້າງແນ່ ອາຈານໃນບ້ານນີ້ແຫຼະ. ອັນນີ້ກໍໃຫ້ຢູ່ດີມີແຮງ ໃຫ້ໄດ້ ແມ່ນ ເຂົາວ່າເທົ່ານັ້ນເທົ່ານັ້ນ ຄັນຊິນແລ້ວ 14 15 ໄດ້ເຊົາ ເຂົາວ່າ. ເຮົາກໍຕອນແລງເຮົາຊິຫາໄກ່ສອງໂຕ ບໍ່ຫຼາຍດອກໄກ່ ໂຕລະແສນເຮົາຊື້. ອັນນີ້ກໍແຕ່ເຮົາໄປເອົາຜູກຄືກັນໝົດອັນນັ້ນແຫຼະ. ອັນກັບນາຍຊ່າງຂຶ້ນເຮືອນພ້ອມ. ຢູ່ໃນມື້ດຽວກັນເລີຍເນາະ. ມື້ດຽວເດ້ ບໍ່ເຮັດໄດ້ວ່າ. ໂອເຄ ຊັ້ນເນາະ. ແລ້ວມັນລຳບາກ ຄັນເຮັດແບບນັ້ນ. ເອົາ ຈັ່ງຊັ້ນເດີຕູ້ເດີ ຖ້າວ່າຈັ່ງຊັ້ນແຫຼະ ອັນນີ້ພີ່ນ້ອງເອີຍເນາະ ກະເປັນທາງສິນນ້ຳໃຈ ທາງພໍ່ກັບແມ່ເນາະ ພໍ່ອຳພອນກັບແມ່ຕິກ ທີ່ເພິ່ນເຮັດເຮືອນເຮັດຊານໃຫ້ນີ້ ທາງພໍ່ກັບແມ່ລາວກະໄດ້ແບ່ງເງິນຈຳນວນໜຶ່ງ ຈຳນວນ 500,000 ກີບນີ້ ໄວ້ໃຫ້ທາງພໍ່ຕູ້ເດີ. ໂດຍ. ເພິ່ນໃຫ້ເຈົ້າຊື່ໆນີ້ແຫຼະຕູ້ເອີຍ. ໂດຍ. 500,000 ກີບເດີ. ໂດຍ. ເອົາຕູ້ ໂອເຄ ນັ້ນແຫຼະ. ໃຫ້ແມ່ຕູ້ໄດ້ ເຮົາເອົາ 100,000. ບໍ່ ເພິ່ນ ອັນນີ້ຕ່າງຫາກ ເພິ່ນໃຫ້ເຈົ້າ. ອັນນີ້ນັ້ນບໍ່ກ່ຽວກັບແມ່ຕູ້ ຕົວແມ່ຕູ້ຜູ້ນັ້ນ ເພິ່ນໃຫ້ເຈົ້າໄວ້ໃຊ້ໄວ້ສອຍເຮັດຕົນເຮັດໂຕຫັ້ນແຫຼະ. ກະບໍ່ໄດ້ມີຫຍັງຫຼາຍດອກ ຊິໃຫ້ແມ່ຕູ້ພຸ້ນບໍ່? ບໍ່ເປັນຫຍັງ ບໍ່ກ່ຽວກັນຕົວນັ້ນນະ. ອັນນີ້ຫຼານກໍແບບນີ້ກໍຈະທຸກ. ໂດຍ. ເຮັດເຮືອນເຮັດຊານ ເຮັດແມ່ນເວົ້າ ໂອ້ຍ ອັນນີ້ກໍເບິ່ງແຍງໃຫ້ເຮັດຊ່ຳນີ້ ບັດນີ້ເຮົາເຮັດໃບດຽວ ທາງ ໄດ້ ຜູກແຂນ ໄດ້ ແລ້ວທາງຂຶ້ນເຮືອນ ເພິ່ນວ່າແນວນັ້ນ. ໃຫ້ຜູກຄໍຕໍ່ແຂນ ແລ້ວກໍສູດມາຫຍັງຢູ່ໃນຫັ້ນເລີຍເນາະ ມື້ດຽວເນາະ. ອາຈານກໍມື້ດຽວ ຄືຈຸນີ້ກໍ ອັນໄປ ອັນນີ້ກໍໄປຈຳພາດນີ້ກໍ ເຮົາກໍຈະຜູກທະມວນ. ໂດຍ. ອັນນີ້ກໍພ້ອມດຽວຫັ້ນນະ. ມື້ດຽວ ຈຸເຈົ້ານີ້ຜູກນຳກັນ. ໂດຍ. ຄັນມາທັນຫັ້ນ ບາງເທື່ອບໍ່ມາທັນຫັ້ນເດ້. ບ່ອນຕ້ອງມາເຍຍ ກ່ອນຈະບ່ອນໃຫ້ບ່ອນຕ້ອງມາເຍຍ ຕັ້ງກ່ອນຕ້ອງລະມອນ ໄດ້ອັນນີ້ກໍນຳລູກນຳຫຼານ ເພື່ອຊິເຮັດອັນນີ້ເນາະ ກໍບໍ່ໄດ້ ໂດຍ ລືມຊາດມາດຄຸນ. ອັນນີ້ກໍໃຫ້ເຈົ້າເບິ່ງເຈົ້າແຍງເຮັດແນວໃດ ມັນກໍທຸກຍາກປາກໝອງ ຄືເຈົ້າເຫັນແຫຼະແບບນີ້ ກໍບໍ່ໄດ້ຕິຕຽນວ່າແນວນັ້ນແນວນີ້. ໂດຍ. ເຮົາກໍເຫັນດີ ເຮົາກໍບໍ່ລືມຊາດມາດຄຸນດອກ ຄັນວ່າຈະໄດ້ລູກໄດ້ຜົວເນາະ. ໂດຍ. ລຸງເອີຍ ດຽວນີ້ຈະໄດ້ລູກໄດ້ຜົວ ກໍເອົາ ບໍ່ແມ່ນເວົ້າຢອກໄດ້ນີ້ ເວົ້ານີ້ ແມ່ນ ເຮົາໄດ້ເປັນລຸງເຂົາໄດ້ ແມ່ນ ເຂົາອັນພໍ່ຂະໜາດວ່າປູ່ເຂົາ ເຮົາຊຸດນຳເຮົາໄດ້ເປັນລຸງໄດ້ ແນ່ ຢູ່ໃນນີ້ ໄດ້ຢູ່ດອກຊັ້ນ. ເອົາ ກະມີແຕ່ວ່າທ້າຍໆຄລິບນີ້ເດີພີ່ນ້ອງເດີ ບ່າວຕູນຊິ ບອກ ແລ້ວກະແຈ້ງໃຫ້ FC ໄດ້ຮັບຮູ້ນຳກັນ ແລ້ວກະລວມເຖິງທາງແມ່ຕູ້ນຳກັນ. ຫຍັບມາເອົາພີ້ຕູ້ ຫຍັບມາເອົາ ນັ້ນໃກ້ໆເຮົາພີ້ມາ. ອັນແມ່ຕູ້ ມາພີ້ຕູ້ ເຈົ້ານະ ມາໃກ້ໆເຮົາພີ້ມາ. ມັນຕະນະປະໜ້ອຍດອງ ດຽວຊິ ມາພີ້ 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 ມານັ່ງຫັນໜ້າໃສ່ເຮົາພີ້ມາ ມານັ່ງຄຽງຂ້າງພີ້ມາ. ເປັນມັດ ຫັນໜ້າໄປພຸ້ນ. ໂອເຄ ເຫັນບໍ່ລະ ເຫັນເບິດບໍ່? ໂອເຄ ລາວກະທຸກຍາກປາກໝອງ. ໂດຍ ກະມີແຕ່ວ່ານີ້ເດີ ເຮົາຊິເວົ້າສູ່ຟັງ ຕາມທີ່ທາງບ່າວຕູນກະໄດ້ລົມກັບແມ່ ກ່ອນຈະລົງມືເຮັດ ກ່ອນຈະສ້າງບ້ານຫຼັງນີ້ຂຶ້ນມາ. ໂດຍ ແລະພໍດີທາງເຮົານະໄດ້ລົມກັບທາງພໍ່ກັບແມ່ລາວວ່າ ເຮືອນຫຼັງນີ້ ນະຕອນນີ້ ຊຶ່ງແມ່ຕູ້ກະຍັງມີບຸນວາສະໜາ ຫຼືວ່າຍັງຢູ່ນຳທາງນ້າບ່າວຢູ່ ໂດຍ ກະຍັງເປັນສິດຂອງແມ່ຕູ້ເດີ. ໂດຍ ໃຫ້ຮັບຮູ້ນຳກັນເດີ. ຖ້າສົມມຸດວ່າມື້ໃດມື້ໜຶ່ງເບິດບຸນທາງແມ່ຕູ້ ເຮືອນຫຼັງນີ້ ເຮົາຊິມອບໃຫ້ທາງພໍ່ຕູ້ກັບແມ່ຕູ້ນີ້ ໂດຍ ຄືລູກລາວນີ້ຊິບໍ່ມີສິດເດີ. ໂດຍ ຕາມທີ່ພໍ່ກັບແມ່ລາວເວົ້າເດີ. ລູກ ແມ່ນລູກແມ່ຕູ້ນີ້. ໂດຍ ມີແຕ່ມອບໃຫ້ທາງ ເພາະວ່າໜຶ່ງ ທາງພໍ່ຕູ້ກັບແມ່ຕູ້ນີ້ເບິ່ງແຍງລາວນີ້. ໂອ້ຍ ໂດຍ ເບິ່ງແຍງລາວເປັນຫຍັງເປັນຫັ້ນເປັນນີ້ ກໍແມ່ນແຕ່ເຈົ້າເບິ່ງນີ້. ເພາະສະນັ້ນແລ້ວ ຖ້າວ່າເບິດບຸນເບິດຫຍັງລາວແລ້ວ ລາວບໍ່ຢູ່ນຳແລ້ວ ເຮືອນຫຼັງນີ້ແມ່ນທາງພໍ່ຕູ້ກັບແມ່ຕູ້ນີ້ເດີ. ຄຳວ່າພໍ່ຕູ້ບໍ່ນັ້ນແຫຼະ ກໍແມ່ນລູກແມ່ນຫຼານຂອງພໍ່ຕູ້ຫັ້ນແຫຼະ ພໍ່ຕູ້ເອງ. ແຕ່ວ່ານະຕອນນີ້ລະແມ່ນຢູ່ນຳລາວນີ້ ຈົນກວ່າຊິເບິດບຸນພຸ້ນຊະ. ໂດຍ ເພາະສະນັ້ນແລ້ວໃຫ້ຮັບຮູ້ນຳກັນຫັ້ນນະ. ມີແຕ່ວ່າເຂົາ ອັນນີ້ບໍ່ແມ່ນວ່າເວົ້າໄດ້ພີ່ນ້ອງເອີຍ ກະຄືຮູ້ຫັ້ນແຫຼະ ທາງພໍ່ຕູ້ນີ້ກັບແມ່ຕູ້ນີ້ ກະເວົ້າງ່າຍໆນີ້ເປັນນ້າບ່າວຂອງທາງແມ່ຕູ້ນີ້. ນ້າບ່າວ ອັນນີ້ເປັນຫຼານຫັ້ນນະພີ່ນ້ອງ. ໂດຍ ແລ້ວ ກະຫຼານຢູ່ນຳພໍ່ຕູ້ນີ້ ຢູ່ນຳນ້າບ່າວນີ້ ເປັນຫັ້ນເປັນນີ້ ເຂົ້ານ້ຳຊ້ຳປາກໍແມ່ນ ມັນຂຶ້ນຢູ່ນຳລາວເບິດນະ ລາວເບິ່ງແຍງເບິດຫັ້ນນະ ເບິ່ງແຍງ. ແຕ່ເພາະສະນັ້ນແລ້ວ ທາງພໍ່ກັບແມ່ລາວກໍໄດ້ບອກກັບພໍ່ຕູ້ນີ້ແຫຼະ ທຸກຍາກປາກໝອງ ເຈັບໄຂ້ໄດ້ພະຍາດກໍນັ້ນນ້າບ່າວນີ້ແຫຼະ. ຫາໝູຫາໄກ່ ອັນເຍົາ ຢູ່ນຳພໍ່ພຸ້ນບໍ່ກ່ຽວ ລູກມັນບໍ່ກ່ຽວໄດ້ນັ້ນ. ກໍນັ້ນແຫຼະ ບໍ່ ເຮົາຢ້ານແບບວ່າ ບັດແມ່ໄດ້ເຮືອນໄດ້ຊານມາຫຍັງແລ້ວ ພັດ ຕັ້ງເທື່ອເວົ້າມື້ໜ້າຫ້າຫົກເນາະ ເວົ້າແນວບໍ່ຈັກ ເວົ້າແນວເຮົາບໍ່ເຫັນຫັ້ນນະ ອະນາຄົດຂ້າງໜ້າ ກໍຢ້ານວ່າ ໄອ້ນີ້ ອັນນີ້ກໍເຮືອນແມ່ຂ້ອຍ ບໍ່ນັ້ນນີ້ ບໍ່ ເຮົາບໍ່ໃຫ້ລຸງເດີ ໂຕນັ້ນເດີ ລູກເຕົ້າເພິ່ນເດີ. ເຂົາບໍ່ເວົ້າດອກ. ດີລະຕູ້ເອີຍ ມີແຕ່ວ່ານີ້ແຫຼະ ຮູ້ຈັກແລ້ວ ເຂົາບໍ່ເວົ້າດອກ. ໂດຍ ກໍມີແຕ່ວ່ານີ້ແຫຼະ ໃຫ້ເບິ່ງແຍງນຳກັນເດີ. ຄືທາງພໍ່ຕູ້ແມ່ຕູ້ກໍໄດ້ ຈົນກວ່າຊິເບິດບຸນເບິດຫຍັງລາວພຸ້ນແຫຼະ ແລ້ວກໍແມ່ນບໍ່ໄດ້ຕົກເປັນຂອງໃຜ ກໍເປັນຂອງພໍ່ຕູ້ນີ້ແຫຼະ ຂອງລູກຫຼານ. ໜຶ່ງມາກໍຢູ່ໃນດິນເຈົ້ານີ້ແຫຼະ ກໍເຮືອນຊານລານແປ້ນກໍລູກຫຼານເຈົ້າຫັ້ນແຫຼະຕູ້ເອີຍ. ໂດຍ ທີ່ເພິ່ນຊິໄດ້ຢູ່ສືບທອດຕໍ່ໄປ ວ່າຊັ້ນຊະ. ໂດຍ ມີແຕ່ວ່າໃຫ້ຮັບຮູ້ນຳກັນເດີຕູ້ເດີ. ໂດຍ ເບິ່ງແຍງຊ່ອຍກັນເດີ. ນີ້ແຫຼະ ເຮົາກໍດີອົກດີໃຈນຳທີ່ຜູ້ຫຼັກຜູ້ໃຫຍ່ເພິ່ນໄດ້ແນມເຫັນ ແລະກໍໄດ້ຮັບການຊ່ວຍເຫຼືອ ໃຫ້ໄດ້ຊ່ວຍເຫຼືອ ເພິ່ນຊ່ວຍເຫຼືອ. ໂດຍ ຄືນັ້ນມື້ນັ້ນນະ ເວົ້າພື້ນໃສ່ ມັນບໍ່ເບິ່ງ ເຮົາວ່າ ເອົາແລ້ວເງິນມາແຕ່ໃສເອີຍ ມັນວ່າ ເຮືອນລູກຢູ່ກໍຍັງ ບໍ່ ເຮົາວ່າບໍ່ແມ່ນໄດ້ ເພິ່ນໄດ້ ຜູ້ໃຫຍ່ໃຈດີ. ປໍ ແຕ່ວ່າຈົນບໍ່ປາກເລີຍ. ລາວຍັງບໍ່ຢາກເຊື່ອແລ້ວຫັ້ນເນາະ. ບໍ່ແລ້ວ ບັດນີ້ເຮົາ ອັນລຸລ່ວງໃສ່ມື້ນັ້ນກໍ ອັນລູກອັນເວົ້າແນວນັ້ນແນວນີ້ ແລ້ວກໍພໍເວົ້າ ມັນກໍ ອໍ ແນວນັ້ນບໍ່ ມັນເວົ້າ ເອົາແນວນັ້ນເລີຍ ເຮົາວ່າບໍ່ແມ່ນເຮືອນເຮົາເດ້ ເຮືອນເຈົ້າເດ້ນີ້ເດ້. ຜູ້ໃຫຍ່ໃຈດີເພິ່ນເຮັດໃຫ້. ໂດຍ ອໍ ແນວນັ້ນ ຈະຖືກແລ້ວມັນ ມືມັນ ເຂົ້າໃຈບໍ່ບັດນີ້ຕູ້? ເຂົ້າໃຈ ບໍ່ແມ່ນ ຮູ້ແລ້ວບໍ່ບັດນີ້? ບໍ່ແມ່ນເຮືອນເຮົາ ຫຼືເຮືອນອັນນີ້ ບໍ່ແມ່ນເຮືອນເຈົ້າເອງ. ໃຫ້ເຈົ້າເບິ່ງເຈົ້າແຍງ ແລ້ວ ແລ້ວນີ້ ບັດນີ້ມາອື່ນແລ້ວ ມາຮືແລ້ວໄດ້ຜູກແຂນເຂົາ. ອັນນີ້ ອັນນີ້ນາຍຊ່າງນີ້ ນາຍຊ່າງອັນນັ້ນມັນມີແລ້ວ ໃນນີ້ໃນບ້ານນີ້ແຫຼະ ອັນນີ້ຫັ້ນ ອາຍະອັນນັ້ນເຮົາເວົ້າແລ້ວ ເຮົາມາແຕ່ພຸ້ນ ອັນນີ້ຫັ້ນ ມັນນີ້ຢູ່ ເຮົາບອກ ເຮົາບອກ ມັນມາດອກ. ເຮົາເວົ້າແລ້ວເມື່ອກີ້ນີ້ຫັ້ນ. ຖາມຄັນມັກກະເອົາແລ້ວເລື່ອງຂອງມັນ. ແຄມສຸຂະພາບເຈົ້າແຂງແຮງເດີ. ເນາະ ແມ່ນຄວາມເນາະ. ເວົ້າແລ້ວ ນັ້ນ ນັ້ນແລ້ວ. ໂດຍ ເອົາ ມາຊັ້ນ ມີແຕ່ວ່າ ຖືວ່າໃຫ້ຮັບຮູ້ນຳກັນເດີ ໂຕເດີ ໃນຄລິບນີ້ ທາງບ່າວຕູນກໍແຈ້ງ FC ໃຫ້ຮັບຮູ້ນຳກັນເນາະ. ເອົາ ກໍມີແຕ່ວ່າຢາກໃຫ້ທາງພໍ່ຕູ້ໃຫ້ຄຳອວຍພອນອວຍໄຊທາງຜູ້ໃຫຍ່ເພິ່ນແດ່ເດີ ທີ່ໄດ້ມອບເງິນໃຫ້ທາງພໍ່ຕູ້ເດີ ໃຫ້ເພິ່ນຢູ່ດີມີແຮງແຫຼະ ໂຕເອີຍ. ທາງພໍ່ອຳພອນກັບແມ່ຕິກເດີ ໂຕເດີ. ເອົາ ອວຍພອນໃຫ້ເພິ່ນນີ້ແຫຼະ. ໃຫ້ຢູ່ດີມີແຮງ ໄດ້ມອບເງິນມອບຄຳ 500,000 ໂດຍ ໃຫ້ພໍ່ຄ້ານີ້ແຫຼະ ພໍ່ຕູ້ນີ້ແຫຼະ ໃຫ້ເຈົ້າແຫຼະ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ຍືນຍາວໝັ້ນພັນປີ ຢ່າໃຫ້ປ່ວຍເດີ. ສາທຸ ສາທຸ. ໂອ້ຍເນາະ ພັນປີພຸ້ນບໍ່ຕຸ? ແລ້ວ ຄວາມເວົ້າອັນນີ້ໄດ້ຖວາຍພອນໄດ້ຫຼາຍກວ່ານີ້ກໍໄດ້ ຫາກວ່າເທົ່ານັ້ນນະ ພໍແລ້ວ. ໂອ້ ໂອເຄຊັ້ນເນາະ ໄປເນາະ ກະ ເທົ່ານັ້ນແຫຼະ. ບັດຜູກແຂນຂ້າງໃນຈະອວຍພອນຕະມະ ມີໃໝ່ບໍ່? ອັນໃໝ່. ໂອ້ ຄັກໆໆ ຈັ່ງ ແນວນັ້ນເລີຍ. ໂອ້ຍເນາະ ບ່າວຕູນຊິພະຍາຍາມເດີພີ່ນ້ອງເດີ. ມັນແບບ ໂມງ 7 8 ໂມງ 9 ໂມງມາແຕ່ເຊົ້າແລ້ວ. ຊ່ວງນີ້ເຂົາ ໝໍນີ້ມັນຫຶນແລ້ວ ໃສ່ຢູ່ພຸ້ນນັ້ນ ຫຶນໃສ່ເມຍ. ບໍ່ຈັກນຳມັນແລ້ວ ມັນຍັງເມືອບ້ານມັນ. ອັນນີ້ອາຍະອັນນັ້ນເຮົາບອກ ອາຍະອັນນັ້ນນະບອກແລ້ວ ສາມຄຳເຮົາເວົ້າ. ຢູ່ກໍໄດ້ເນາະ. ເອົາ ໂອເຄ ພີ່ນ້ອງເອີຍ ຂອບຄຸນ ຂອບຄຸນຫຼາຍໆ ຢູ່ດີມີແຮງເນາະ. ເວົ້າຢອກແດ່ ອັນນີ້ໃຫ້ຢູ່ດີມີແຮງ. ໂດຍ ອາ ຕູ້ມາ ເອົາຂໍໄມ້ນີ້ເດີ. ໂອເຄ ນັ້ນແຫຼະ ເນາະ ຕາມນັ້ນເດີຕູ້ເດີ. ມີແຕ່ວ່າ ນີ້ແຫຼະ ເຮົາມອບໝາຍໃຫ້ທາງເຈົ້າເດີ. ມອບໝາຍ ບໍ່ໄດ້ຈະກະຊວນທຸຍ ດີໃຈ ມາລຳ ໄປລຳທຸຍ ຈະວ່າເທື່ອວັນທີ 3 ຢ່າໃຫ້ເຈົ້າເອົາໄວ້ໄລ່ ໄລ່ກະອຸ່ນຢູ່ດີມີແຮງ ໃຫ້ປຽກຂ້າງແນ່ໄດ໋. ມັນກໍປີໜຶ່ງເນາະ ໄດ້ບໍ່ນອກໝໍລະປຽກ ໝໍເຂົາປຽກຂ້າງແນ່ນະ ເອົາເລືອດໄກ່ຂ້າງແນ່ ເຂົາປາດຄໍແລ້ວເຂົາປຽກ ເລືອດ ຢ້ານມັນແຜ່ນະ ເຮັດເຮືອນເຮັດຊານ ເຂົາກໍໃຫ້ຢູ່ດີມີແຮງ ຂຸດເງິນໃຫ້ໄດ້ເງິນ ຂຸດຄຳໃຫ້ໄດ້ຄຳ ຕະໜ້າຕະໃນ ເພິ່ນຖວາຍພອນໃຫ້ດອກ. ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ເພິ່ນເວົ້າຊະບໍ່ໄປແລ້ວໝໍເຂົາ. ໂດຍ ເອົາ ກໍມີແຕ່ວ່າຝາກນຳເດີ ມື້ຊິຂຶ້ນເຮືອນໃໝ່ນະ ປ່ຽນຊຸດໃໝ່ ອາບນ້ຳ ຫວີຜົມ ເກົ້າຜົມຈັບເຈືອເດີ ໃຫ້ງາມໆເດີ. ໃຫ້ແບບນີ້ ຊິນກໍບໍ່ແມ່ນແບບນີ້ ເດີ ຂໍນຳນີ້ ຂໍແປ້ງນ້ຳແດງທາແນວນີ້ ທາງາມໆ ເນາະ ນີ້ຂໍນຳ ຈັງມີເງິນໄດ້ນະ ໄດ້ວັນນັ້ນ ບໍ່ ເອົາ ໃຫ້ໂຊກດີເດ້ເນາະ. ເອົາ ແນວມັນແຫຼະ ໃຫ້ອາບນ້ຳປ່ຽນຊຸດໄດ້ເດີ. ປ່ຽນຊຸດກໍຊ່ຳນີ້ແຫຼະ. ບໍ່ເອົາໄດ້ຊຸດເກົ່ານີ້ເດີ. ຢອກມັນເລີຍ. ເອົາ ໂອເຄ ຊັ້ນ ໄປຊັ້ນ ມີແຕ່ວ່າຕາມນັ້ນເດີຕູ້ເດີ. ເຮົາຝາກນຳເດີ. ພໍໄດ້ທາງລາວບ່າວລາວນີ້ແຫຼະພີ່ນ້ອງເອີຍເນາະ. ມື້ຂຶ້ນເຮືອນຫັ້ນຕອນສວາຍບໍ່ ມາບໍ່? ມື້ຂຶ້ນເຮືອນນະ. ໂດຍ. ເຮົາວ່າຊິພະຍາຍາມໃຫ້ມາໃຫ້ຊ່ວງໆ ສວຍໆ ນີ້ແຫຼະ. ມີແຕ່ວ່າບໍ່ ກະມັນພັດໄກເຕີບຢູ່ເດ້ຕູ້ເອີຍ ບໍ່ໃຫ້ຖ້າເຮົາກໍຢ່າມື້ນັ້ນນະ. ໃຫ້ຈັດແຈງໄປໂລດ. ບໍ່ຍາກເຮົານະ ດຽວຂຶ້ນມານຳຫຼັງແລ້ວເຮົາຈັ່ງຄ່ອຍວ່າກັນ. ເຮົາຂຶ້ນມາຮອດແລ້ວກະ ຜູກບໍ່ຜູກກໍບໍ່ເປັນຫຍັງດອກເຮົານັ້ນ ຂໍແຕ່ວ່າໃຫ້ມັນແລ້ວມັນທົ່ວທັງເຈົ້ານັ້ນກໍໂອເຄແລ້ວ. ຜູກຂ້າງແນ່ໄດ້. ຄຳວ່າຜູກກໍແມ່ນ ແຕ່ວ່າໄດ້ກໍໄດ້ນຳເຈົ້າ. ໂດຍ. ອ້າວ ບໍ່ແມ່ນເວົ້າໄດ້ອັນນີ້. ຢອກ ອັນນີ້ຢອກ. ໂດຍ. ອັນນີ້ອັນເຮົາຄືຈຸອັນນີ້ເຮັດໃຫ້ກໍຢອກ ລູກຫຼານນີ້ກໍເຮົາກໍໃຫ້ເຂົາເຮັດ ໃຫ້ເຂົາຖວາຍພອນໃຫ້ຂ້າງແນ່. ໝົດໝໍເຂົາໄດ້ ໝົດໃຫຍ່ໝໍຫຼວງເຂົາໄດ້ເຮັດອັນນີ້. ໂດຍ. ໃຫ້ເຂົາຢູ່ດີມີແຮງ ບໍ່ແມ່ນເວົ້າດອກ. ໃຫ້ຢູ່ດີມີແຮງ ໃຫ້ລ່ຳ ຄືກັນ ຄືກັນນັ້ນແຫຼະເນາະ. ມີແຕ່ວ່າພຸ້ນແຫຼະ ຄຳວ່າງເດີ ເຮົາຝາກທຳຄວາມສະອາດ ທ່ອນໄມ້ທ່ອນຕອກ ເຮັດໃຫ້ມັນສະອາດສະອ້ານນີ້ແຫຼະ ກ່ອນຊິຂຶ້ນເຮືອນໃໝ່ກໍໄດ້. ເຄຍຂີ້ດິນຖົມຕີນເສົາໄປນຳ ໃຫ້ມັນສະອາດສະອ້ານແຫຼະເດີ. ມັນກວາດ. ເຮົາຝາກນຳເດີຕູ້ເດີ. ໂດຍ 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 ເນາະ. ໂດຍ ໄປຊັ້ນພີ່ນ້ອງເອີຍ ທາງບໍ່ຕູນກໍຖືວ່າໄດ້ມອບເງິນໃຫ້ທາງພໍ່ຕູ້ເນາະ ເປັນສິນນ້ຳໃຈທາງພໍ່ກັບແມ່ລາວ ກໍຖືວ່າອັນນັ້ນແລ້ວພີ່ນ້ອງເອີຍ ຖືວ່າໄດ້ມອບໝາຍໃຫ້ເນາະ. ທາງພໍ່ຕູ້ລາວແບບກະທັດລັດຊ້ຳ ໂອ້ ແບບວ່າຈວດອີ່ຫຼີພີ່ນ້ອງເອີຍເນາະ. ບໍ່ຕູນບັດ ດຽວເບິ່ງອີກຄັ້ງໜຶ່ງພີ່ນ້ອງເອີຍ ຊິຕັດສິນໃຈຈັ່ງໃດເນາະ. ເອົາ ທ້າຍໆຄລິບກໍຕ້ອງຂໍຂອບບຸນຂອບຄຸນ ຂອບອົກຂອບໃຈທາງພໍ່ອຳພອນກັບແມ່ຕິກຫຼາຍໆເນາະ ທີ່ໄດ້ມອບເງິນໃຫ້ທາງພໍ່ຕູ້ຂອງແມ່ຕູ້ອາຍຸ 6 ປີນີ້ເນາະ 500,000 ກີບເນາະ. ກໍຂໍໃຫ້ຢູ່ດີມີແຮງເດີ ຢ່າເຈັບຢ່າຈົນ ລ່ຳໆລວຍໆເດີພໍ່ເດີເນາະ. ປາສຈາກໂລກໄພໄຂ້ເຈັບທັງປວງທັງໃດເນາະ ຂໍໃຫ້ຢູ່ດີມີແຮງ ສຸກກາຍສຳບາຍໃຈເດີເນາະ ສາທຸເດີ. ເອົາ ສຳລັບຄລິບນີ້ມັນກະຍືດຍາວແລ້ວ ທາງບໍ່ຕູນກະຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເນາະ. ຂອບບຸນຂອບຄຸນຫຼາຍໆທາງ FC ທີ່ຄອຍເຂົ້າມາເປັນກຳລັງແຮງໃຈ ແລະ ຊັບພອດທາງບໍ່ຕູນໂດຍຕະຫຼອດມາ ບໍ່ປະບໍ່ຖິ້ມເນາະ. ສຳລັບຄລິບນີ້ບໍ່ຕູນລາແລ້ວ ສຳບາຍດີເດີພີ່ນ້ອງເດີ ໄປ.